ສະບາຍດີຊາວຕິກຕັອກ ມື້ນີ້ເຮົາຊິມາຣີວິວໂຄມໄຟຕົວນີ້ກັນ. ດຽວຈະໃຫ້ເບິ່ງວ່າເປັນລຸ້ນຫຍັງ. ນີ້ຈະເປັນໂຄມໄຟຂອງຟີນິກເນາະ LR35R ເນາະ ເປັນຂອງມາຈາກ US ເດີ ຖ້າເບິ່ງບໍ່ຜິດໃນຂໍ້ມູນປີກວ່າໆແລ້ວ. ດຽວເຮົາມາລອງກັນວ່າມັນຊິຮຸ່ງສ່ຳໃດ. ຕອນນີ້ຄືເຮົາໄຕ້ໄຟປົກກະຕິເນາະ ໄຟຮຸ່ງປົກກະຕິເນາະ. ດຽວເຮົາມາລອງກັນ. ນີ້ໂຄມໄຟປົກກະຕິເນາະ ເຮົາຈະເປີດກ່ອນ ຮຸ່ງສ່ຳນີ້ເນາະ. ຮູ້ສຶກວ່າຈະເປັນສີ່ລະດັບບໍ່? ໄວ້ສ່ອງເບິ່ງສະບາຍເນາະ ອີຊີ ອີຊີເນາະ. ສົມມຸດວ່າເຮົາຕັ້ງເປັນໂຕທີສີ່ໄວ້ເນາະ. ລອງເບິ່ງ ອັນນີ້ໃບໄມ້ເນາະ ເຮົາຕັ້ງເປັນໂຕທີສີ່ໄວ້ປຶບ ເປີດປຶບ ສາດເລີຍ ເປັນທຸກຈຸດເນາະ. ອັນນັ້ນ ໂຕນີ້ຊິມາຣີວິວທີຫຼັງເນາະ ເປັນຫວງໂຮລີ ພະຍຸງຫວງໂຮລີເນາະ ຖືກກົດໝາຍ. ແຕ່ວ່າມັນຈະມີຂໍ້ເສຍຢູ່ ກໍຄືໃຊ້ດົນບໍ່ໄດ້ ມັນຈະເປັນແບບ ຖ້າເຮົາໃຊ້ດົນໆຫັ້ນນະ ເພາະວ່າມັນເປັນໄຟແຮງສູງ ມັນຈະຮ້ອນເນາະ ເຮົາຈະຈັບບໍ່ໄດ້ ແລ້ວຂອບນີ້ມັນຈະເປັນເຫຼັກ. ດຽວເຮົາຈະ ຕອນປິດຄລິບເຮົາຈະຍ່ຽງໃນຕອນໄຟມືດໆກ່ອນ ດຽວຈະລອງປິດໄຟ. ໂອເຄ ຕອນນີ້ເຮົາປິດໄຟແລ້ວເນາະ ແລ້ວເຮົາເປີດໂໝດສູງສຸດເນາະ ປະມານນີ້ເນາະ. ນີ້ຄືຕ່ຳສຸດ ເພີ່ມລະດັບ ໜຶ່ງ ສອງ ສາມ ສີ່ ຊີ້ເນາະ. ເອົາໃຫ້ສະໃຈແລ້ວນະ ໝາກກ້ວຍເນາະ. ດຽວຊູມເລກສາມໄປ ແຈ້ງບໍ່? ດຽວເບິ່ງຂອງນ້ຳກັນນະ ປາເອົາທຸກເມັດເລີຍເນາະ. ບໍ່ ໂອເຄຢູ່ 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 ມ່ວງ ຈົນຂາວເນາະ. ປຶ້ມ.